ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ ຊໍ ອະນຸພາກ. ມື້ນີ້ກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ກັບໄປບ້ານ. ກ່ອນຊິໄປຮັບຊົມ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ອະນຸພາກແດ່ເດີ. ຕອນນີ້ກໍຊິໄປແຈ້ງປີ້ກ່ອນເນາະ, ກຳລັງຊິໄປແຈ້ງປີ້ແລ້ວ. ກຳລັງແຈ້ງປີ້ເນາະ. ກວດຄວາມດັນ. ຕອນນີ້ກໍແຈ້ງປີ້ຮຽບຮ້ອຍແລ້ວ. ໂອເຄ ດຽວນີ້ກໍແຈ້ງປີ້ຮຽບຮ້ອຍເນາະ, ບໍ່ນານແມ່ນ ຄິດວ່ານີ້ເນາະ 8B. ເຮົາເດີນທາງແມ່ນ 2 ໂມງເຄິ່ງ ປະມານ 2 ໂມງເຄິ່ງ. ໂອເຄ ດຽວນີ້ກໍເຂົ້າມາໃນທ່າເນາະ, ຍັງບໍ່ຮອດໝູ່ໄປໜ້ອຍໜຶ່ງ ຢູ່ໃນ ດຽວນີ້ກໍໜ້າທ່າໜ້ອຍໜຶ່ງເນາະ, ຍັງບໍ່ຮອດໝູ່ກັບເທື່ອ. ໂອເຄເນາະ ຕອນນີ້ກໍກຳລັງຂຶ້ນເນາະ ໄປຮ່ວມທາງເນາະ. ຕອນນີ້ຢູ່ສະໜາມບິນວຽງຈັນ ເຈີກັນສະໜາມບິນຫຼວງ. ເຈີກັນຢູ່ສະໜາມບິນຫຼວງທ່າເນາະ. ຕອນນີ້ກໍເຄື່ອງບິນກຳລັງອອກ. ໄປເຈີກັນຢູ່ສະໜາມບິນຫຼວງທ່າ. ໂອເຄ ຮອດສະໜາມບິນຫຼວງທ່າແລ້ວເນາະ. ເຄ ດຽວນີ້ກໍຮອດສະໜາມບິນຫຼວງນ້ຳທາຮຽບຮ້ອຍແລ້ວເນາະ. ປະມານ ສະໜາມບິນຫຼວງນ້ຳທາກໍປະມານນີ້ເນາະ. ນີ້ຮອດແລ້ວ ສະໜາມບິນຫຼວງນ້ຳທາກໍຢູ່ປະມານນີ້ເນາະ. ໃຊ້ເວລາການເດີນທາງຢູ່ແມ່ນ 55 ນາທີ. ຕອນນີ້ກໍຖ້າເຄື່ອງໜ້ອຍໜຶ່ງເນາະ ກໍຊິກັບ. ສຳລັບຄລິບນີ້ກໍຊິມີປະມານນີ້ ພົບກັນໃໝ່ຄລິບໜ້າ ສະບາຍດີ.